ພີ່ນ້ອງເອີຍ ຈະເປັນຊົນເຜົ່າລາວ ພີ່ນ້ອງເອີຍ ຫຼືວ່າຊົນເຜົ່າລາວແລນັ້ນເອງ ທ່ານຜູ້ຊົມເອີຍ. ກະເຮືອນຊານບ້ານຊ່ອງຂອງເຂົາເຈົ້າກະໜ້າຈະຄ່ອນຂ້າງດີພໍ ພາກລັດກໍໄດ້ເອົາໃຈໃສ່ຊ່ວຍເຫຼືອຫັ້ນແຫຼະທ່ານຜູ້ຊົມ ເພື່ອໃຫ້ເມືອນາແຫຼະທ່ານຜູ້ຊົມ. ໂອເຄແຫຼະທ່ານຜູ້ຊົມ. ຕອນນີ້ກະນ້ອຍບ່າວລາວໃຕ້ກະຢູ່ເຂດບ້ານຄຳຫົງສາ ພີ່ນ້ອງເອີຍ. ສະພາບເສັ້ນທາງເຂດໝູ່ບ້ານຄຳຫົງສາ ພີ່ນ້ອງເອີຍ ກະປະມານນີ້ທ່ານຜູ້ຊົມເອີຍ. ກະເປັນເສັ້ນທາງດິນແດງ ພີ່ນ້ອງເອີຍ ເສັ້ນທາງດິນແດງ ກະບໍ່ແປກ ພີ່ນ້ອງເອີຍ ເສັ້ນທາງດິນແດງກະຍ່ອມຕ້ອງມີເປັນບວກເປັນຂຸມ ພີ່ນ້ອງເອີຍ ນີ້ແຫຼະ ມີນ້ຳຂັງອັ່ງຢູ່ຕາມເສັ້ນທາງ ພີ່ນ້ອງເອີຍ. ເພາະວ່າເນື່ອງຈາກວ່າຍາມນີ້ກະຖືກຍາມລວກຊ່ວງລະດູຝົນ ທ່ານຜູ້ຊົມເອີຍ. ລົດໃຫຍ່ລົດນ້ອຍທ່ຽວໄປທ່ຽວມາ ພີ່ນ້ອງເອີຍ ກະເຮັດໃຫ້ເສັ້ນທາງເປື້ອນເປິແຫຼະ ພີ່ນ້ອງເອີຍ. ແລ້ວກະຝົນຕົກປະຈຳ ພີ່ນ້ອງເອີຍ ນ້ຳຂັງອັ່ງເຕັມເສັ້ນທາງ ພີ່ນ້ອງເອີຍ. ກະໝູ່ບ້ານຄຳຫົງສາ ພີ່ນ້ອງເອີຍ ກະຢູ່ເຂດນີ້ກະຍັງບໍ່ທັນມີເຮືອນຊານບ້ານຊ່ອງ ພີ່ນ້ອງຕັ້ງຫຼາຍ ຫຼືວ່າລຽນຕິດ ພີ່ນ້ອງເອີຍ ກະຍັງເບົາບາງ ເພາະວ່າໜ້າຈະເປັນບ້ານທີ່ເຂົາເຈົ້າໄດ້ຍ້າຍໃໝ່ ທ່ານຜູ້ຊົມເອີຍ ຍ້າຍໃໝ່ ຫຼືວ່າມາສ້າງຕັ້ງໃໝ່ຫັ້ນແຫຼະ ທ່ານຜູ້ຊົມເອີຍ. ກະໜ້າຈະມີໝູ່ບ້ານຄົນຈາກບ້ານອື່ນເມືອງອື່ນມາປຸກມາສ້າງ ມາຢູ່ມາອາໄສລະ ທ່ານຜູ້ຊົມເອີຍ. ເສັ້ນທາງກະບໍ່ຕ້ອງຄິດວ່າຊິໄດ້ຂີ່ລົດແບບວ່າງາມໆ ຄືໝູ່ ພີ່ນ້ອງເອີຍ. ເພາະວ່າເສັ້ນທາງມັນເປື້ອນຫຼາຍເດ້ ທ່ານຜູ້ຊົມເອີຍ. ນີ້ນະພີ່ນ້ອງ ເບິ່ງທາງໃດກໍເໝາະແກ່ການຂີ່ລົດຄັນຫ່າງໆອີ່ຫຼີ ທ່ານຜູ້ຊົມເອີຍ. ເມືອໄຮ່ເມືອນາກໍຄັນຫ່າງໆ ພຸ້ນແຫຼະເໝາະສຸດພີ່ນ້ອງເອີຍ. ຍາມຝົນ ທ່ານຜູ້ຊົມ ຍາມຝົນ ຍາມລະດູຝົນເດ້ ທ່ານຜູ້ຊົມເອີຍ. ນ້ອຍບ່າວລາວໃຕ້ບໍ່ກ້າຂີ່ໄວພີ່ນ້ອງເອີຍ ຢ້ານມັນມື່ນ ຢ້ານມັນລົ້ມ ທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ຕອນນີ້ໃກ້ຊິຮອດເຂດໝູ່ບ້ານຂອງເຂົາເຈົ້າພີ່ນ້ອງເອີຍ. ຢູ່ນີ້ກະຍັງເປັນບ້ານຄຳວົງສາພີ່ນ້ອງເອີຍ ບ້ານຄຳວົງສາ ກະຢູ່ນີ້ກະໜ້າຈະມີໝູ່ບ້ານ ເປັນໝູ່ບ້ານໃຫຍ່ແຫຼະທ່ານຜູ້ຊົມເອີຍ. ກະເຂົາເຈົ້າກະໄດ້ຕັ້ງປຸກສ້າງເຮືອນຊານບ້ານຊ່ອງລຽບຕາມເສັ້ນທາງໄປ. ກະສ່ວນຫຼາຍກະບໍ່ຄ່ອຍເຫັນຄົນເຂົາຢູ່ບ້ານຢູ່ເຮືອນພີ່ນ້ອງເອີຍ ກະໜ້າຈະແມ່ນເຂົາອອກເມືອໄຮ່ເມືອນາ ທ່ານຜູ້ຊົມເອີຍ. ບ້ານຄຳວົງສາອີກກະເປັນອີກ ບ້ານໜຶ່ງພີ່ນ້ອງເອີຍ ຈະເປັນຊົນເຜົ່າລາວພີ່ນ້ອງເອີຍ ຫຼືວ່າຊົນເຜົ່າລາວແວນັ້ນເອງທ່ານຜູ້ຊົມເອີຍ. ກະເຮືອນຊານບ້ານຊ່ອງຂອງເຂົາເຈົ້າກະໜ້າຈະຄ່ອນຂ້າງດີພໍສົມຄວນພີ່ນ້ອງເອີຍ ກະເປັນເຮືອນກໍ່ແຫຼະພີ່ນ້ອງ ເຮືອນກໍ່ ບາງເທື່ອບາງຫຼັງກະເປັນເຮືອນກໍ່ພື້ນ ທາງເທິງເຮັດດ້ວຍໄມ້ທ່ານຜູ້ຊົມເອີຍ. ນີ້ ບາງຫຼັງກະເປັນເຮືອນເວລາທ່ານຜູ້ຊົມເອີຍ. ນີ້ແຫຼະ ກະຖືວ່າເປັນເຮືອນຊານທີ່ດີພໍສົມຄວນພີ່ນ້ອງເອີຍ. ກະ ກະມີບາງຫຼັງພີ່ນ້ອງ ກະຍັງມີເຮືອນໄມ້ພີ່ນ້ອງ. ກະມີໂຮງຮ່ຳໂຮງຮຽນແດ່ພີ່ນ້ອງເອີຍ ໂຮງຮ່ຳໂຮງຮຽນເຂົາເຈົ້າກະ ພາກລັດກະໄດ້ເອົາໃຈໃສ່ຊ່ວຍເຫຼືອ ແລະ ຮັບຊົມໃນການເຮັດສ້າງ ປຸກສ້າງໂຮງຮ່ຳໂຮງຮຽນໃຫ້ເດັກໆນ້ອຍໆໄດ້ສຶກສາຮຽນ ທ່ານຜູ້ຊົມເອີຍ. ກະເສຍດາຍເສັ້ນທາງ ກະຍັງເປັນດິນແດງພີ່ນ້ອງເອີຍ ກະຍັງບໍ່ທັນມີແບບວ່າໂຄງການໃດມາ ແບບວ່າມາສ້ອມມາແຊມມາເຮັດເສັ້ນທາງປູຢາງ ຫຼືວ່າເສັ້ນທາງລາດຢາງເອີຍ. ກະໝູ່ບ້ານນີ້ກະຈະເປັນໝູ່ບ້ານທີ່ຫ່າງໄກຈາກຕົວເມືອງຫຼາຍກິໂລພໍສົມຄວນເດ້ທ່ານຜູ້ຊົມເອີຍ. ກະເປັນຢູ່ບ້ານ ກະເປັນໝູ່ບ້ານທີ່ໄກຈາກຕະຫຼາດເນາະ ກະສ່ວນຫຼາຍກະມີຮ້ານຂາຍຍ່ອຍສະເພາະບຸກຄົນເນາະ. ທາງໜ້ານີ້ແມ່ນ ໜ້າຈະແມ່ນເຂົາເຈົ້າໄດ້ອອກເມືອໄຮ່ເມືອນາແລ້ວທ່ານຜູ້ຊົມ. ເດີແລ້ວທ່ານຜູ້ຊົມ ເຂົາເຈົ້າໜ້າຈະໄດ້ອອກເມືອໄຮ່ເມືອນາທ່ານຜູ້ຊົມເອີຍ. ເພາະວ່າຊ່ວງນີ້ກະຖືກໃນຊ່ວງລະດູການຕົກກ້າ ຫຼືວ່າໄຖຮຸດນາທ່ານຜູ້ຊົມເອີຍ. ອັນນີ້ຈະເປັນຮ້ານຄ້າທີ່ໃຫຍ່ເຂດນີ້ເອີຍ. ພີ່ນ້ອງ ສຳລັບເຂດບ້ານຄຳຫົງສາກະໄດ້ສິ້ນສຸດລົງພີ່ນ້ອງ. ກະອັນນີ້ຈະເປັນເສັ້ນທາງ ແລະ ມຸ່ງສູ່ເມືອງພູວົງເດີພີ່ນ້ອງເອີຍ. ອັນນີ້ຈະຢູ່ເຂດເມືອງພູວົງ ແຂວງອັດຕະປື ທ່ານຜູ້ຊົມເອີຍ. ຖັດຈາກບ້ານຄຳຫົງສາຈະເປັນບ້ານນາເຊື່ອມພີ່ນ້ອງເອີຍ. ຖັດຈາກບ້ານຄຳຫົງສາຈະເປັນໝູ່ບ້ານນາເຊື່ອມໜ້ອຍກະ ເປັນອີກໝູ່ບ້ານໜຶ່ງໜ້ອຍທີ່ນອນຢູ່ໃນເມືອງພູວົງ ແຂວງອັດຕະປື ທ່ານຜູ້ຊົມເອີຍ. ວນຫຼາຍກໍມີຫີນກ້ອນບັກໃຫຍ່ບັກໃຫຍ່ ພີ່ນ້ອງເອີຍ ຂີ່ໄປຂີ່ມາຍາກນະທ່ານຜູ້ຊົມເອີຍ. ສຳລັບເຂດໝູ່ບ້ານເຂດນີ້ ໄຟຟ້າໄປຮອດໄປເຖິງ ທ່ານຜູ້ຊົມເອີຍ. ໄຟຟ້າກໍມາຮອດມາເຖິງເນາະ ແຕ່ເສັ້ນທາງກໍຍັງເປັນເສັ້ນທາງທີ່ປູດິນແດງ ຫຼືວ່າຖາດຂີ້ນຳ ພີ່ນ້ອງເອີຍ. ຫີນກໍກ້ອນບັກໃຫຍ່ບັກໃຫຍ່ ພີ່ນ້ອງເອີຍ ຂີ່ໄປຂີ່ມາກໍລຳບາກ ທ່ານຜູ້ຊົມ. ຕາຍຄັກ ພີ່ນ້ອງເອີຍ ຫຼີກຫີນບໍ່ມີໄດ້ ທ່ານຜູ້ຊົມເອີຍ. ຕອນນີ້ກໍໃກ້ຊິຮອດເສັ້ນທາງທີ່ນ້ອຍບາລາໄຕຈະໄດ້ລ້ຽວເຂົ້າອັນນັ້ນ ທົ່ງນາ ພີ່ນ້ອງເອີຍ. ອັນນີ້ຈະເປັນຮ້ານເຊເວັ່ນຕ່າງໆ ໜ້ອຍ ກໍເຂດນີ້ແມ່ນມີຫຼາຍຮ້ານໜ້ອຍ ເຂດຕິດຕໍ່ກັນ ເພາະວ່າກໍຢູ່ໃກ້ເຂດບໍລິສັດໂຮງງານຜະລິດ ພີ່ນ້ອງເອີຍ. ເພາະວ່າຢູ່ເຂດນີ້ມັນກໍໃກ້ກັບບ່ອນແບບວ່າໂຮງງານຜະລິດນ້ຳຕານ ພີ່ນ້ອງເອີຍ ເຮັດໃຫ້ມີຮ້ານຄ້າຕ່າງໆກໍຫຼາກຫຼາຍຂຶ້ນ ທ່ານຜູ້ຊົມເອີຍ. ຕອນນີ້ເນາະ ບ່າວລາວໃຕ້ໄດ້ລ້ຽວເຂົ້າເສັ້ນທາງເມືອນາແລ້ວ ທ່ານຜູ້ຊົມເອີຍ ແຕ່ກໍຍັງຢູ່ເຂດເສັ້ນທາງທີ່ ສສ ຫວຽດນາມໄດ້ສ້າງມາແລ້ວ ທ່ານຜູ້ຊົມເອີຍ. ເສັ້ນທາງປ່າຢາງ ທ່ານຜູ້ຊົມເອີຍ ເສັ້ນທາງປ່າຢາງ ຫຼືວ່າສວນຢາງ ທ່ານຜູ້ຊົມເອີຍ ແລ້ວກໍຊິໄດ້ເຂົ້າເສັ້ນທາງອັນນັ້ນ ປ່າອ້ອຍ ພີ່ນ້ອງເອີຍ ເສັ້ນທາງປ່າອ້ອຍ ເຂົ້າ ຫຼືວ່າອັນນັ້ນ ເສັ້ນທາງທີ່ບໍລິສັດ TTC ພີ່ນ້ອງເອີຍ ໄດ້ສ້າງໄດ້ເຮັດມາ ພີ່ນ້ອງເອີຍ. ກະໄກພໍສົມຄວນເດີພີ່ນ້ອງເອີຍ ບ່າວລາວໃຕ້ໄດ້ເດີນທາງອອກມາພີ່ນ້ອງເອີຍ ອອກຈາກບ້ານ ທ່ານຜູ້ຊົມເອີຍ ກະໄກພໍສົມຄວນ ສ້າງມາຮອດໄຮ່ຮອດນາພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມ ຕອນນີ້ຮອດເຂດປ່າອ້ອຍພີ່ນ້ອງເອີຍ ຫຼືວ່າສວນອ້ອຍ ທ່ານຜູ້ຊົມເອີຍ ຈະເປັນເຂດທີ່ບໍລິສັດ TTC ໄດ້ເຮັດມາ ໄດ້ສ້າງມາພີ່ນ້ອງເອີຍ. ພຸ້ນແຫຼະທາງນັ້ນພີ່ນ້ອງເອີຍ ຈະເປັນໂຮງງານຜະລິດນ້ຳຕານພີ່ນ້ອງເອີຍ ພຸ້ນແຫຼະ ໂຮງງານຜະລິດນ້ຳຕານ ຫຼືວ່າໂຮງງານອ້ອຍ ທ່ານຜູ້ຊົມເອີຍ ເຂົາເຈົ້າໄດ້ແກ່ອ້ອຍ ຫຼືວ່າ ອັນນັ້ນປູກອ້ອຍ ກໍຕ້ອງໄດ້ພາເອົາເຂົ້າໂຮງງານ ນີ້ແຫຼະທ່ານຜູ້ຊົມເອີຍ. ນັ້ນແຫຼະທ່ານຜູ້ຊົມ. ເສັ້ນທາງກໍ ໂອ້ ພີ່ນ້ອງເອີຍ ກໍຍັງຫຍຸ້ງຍາກຄືເກົ່າ ພີ່ນ້ອງເອີຍ ຍັງຫຍຸ້ງຍາກຕື່ມເດ້ ພີ່ນ້ອງເອີຍ. ນ້ຳກໍມີຫຼາຍຂຶ້ນເລື້ອຍໆ ທ່ານຜູ້ຊົມເອີຍ. ພຸ້ນລະ ສະພາບເສັ້ນທາງ. ລົດນ້ອຍບ່າວລາວໃຕ້ຊິໄປໄດ້ບໍ່ນໍແນວນີ້ ພີ່ນ້ອງເອີຍ. ຕາຍກາງທາງ ເມືອບໍ່ໄດ້ເດ້ພີ່ນ້ອງເອີຍ. ງົວຄວາຍພີ່ນ້ອງເອີຍ ກິນຫຍ້າກິນຍິງຕາມຕົງນາພີ່ນ້ອງ. ພຸ້ນແຫຼະ ຫຼາກຫຼາຍພໍສົມຄວນ ທ່ານຜູ້ຊົມເອີຍ. ກະພາຍໃນແຂວງອັດຕະປືກະເປັນມີບໍລິສັດດຽວພີ່ນ້ອງເອີຍ ທີ່ໄດ້ສ້າງໄດ້ເຮັດອັນນີ້ມາພີ່ນ້ອງເອີຍ. ພີ່ນ້ອງເອີຍ ພາບບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ. ຕອນນີ້ໜ່ວຍບ່າວລາວໃຕ້ກະຮອດເສັ້ນທາງເຂົ້ານາພີ່ນ້ອງເອີຍ ພຸ້ນແຫຼະ. ອັນນີ້ຈະເປັນເສັ້ນທາງທີ່ພວກເຮົາເດີນທາງເມືອນາພີ່ນ້ອງເອີຍ ອອກເຂົ້າໄຮ່ເຂົ້ານາ ທ່ານຜູ້ຊົມເອີຍ. ປາດ ພີ່ນ້ອງ ຝູງງົວຄວາຍ ຝູງງົວຄວາຍຕາມທົ່ງໄຮ່ທົ່ງນາຫຼາຍພິລຶກ ທ່ານຜູ້ຊົມເອີຍ. ພຸ້ນແຫຼະ ກະມີຄວາຍໂຕບັກໃຫຍ່ບັກໃຫຍ່ຂອງພໍ່ແມ່ພີ່ນ້ອງປະຊາຊົນເຂດນີ້ ທ່ານຜູ້ຊົມເອີຍ. ຄວາຍຫຼາຍໂຕເດ້ພີ່ນ້ອງເອີຍ. ມີແຕ່ໂຕຕຸ້ຍຜີດີງາມເລີຍ ທ່ານຜູ້ຊົມເອີຍ. ເປັນຕາສະອອນງົວຄວາຍຂອງເຂົາເຈົ້າ ທ່ານຜູ້ຊົມເອີຍ ກິນຫຍ້າຕາມທົ່ງໄຮ່ທົ່ງນາພີ່ນ້ອງ. ກະສຳລັບເຂດນີ້ເຂົາເຈົ້າກະໄດ້ຕົກກ້າຕາມຸງແລ້ວພີ່ນ້ອງເອີຍ. ພຸ້ນແຫຼະ ກະແຕ່ລະຫຼັງຄາເຮືອນພີ່ນ້ອງ ກະລ້ອມດ້ວຍລັກຫົວອ້ອມຕາກ້າຂອງເຂົາເຈົ້າພຸ້ນ ທ່ານຜູ້ຊົມເອີຍ. ພຸ້ນແຫຼະ ກະຫຼາກຫຼາຍໂຕພີ່ນ້ອງເອີຍ ງົວຄວາຍເຂົາເຈົ້າຢູ່ເຂດນີ້ ທ່ານຜູ້ຊົມເອີຍ ເປັນຕາສະອອນ. ພີ່ນ້ອງເອີຍ ກະຊິໄດ້ລຸຍຕໍ່ພີ່ນ້ອງເອີຍ ຊິເມືອຮອດໄຮ່ຮອດນາພຸ້ນແຫຼະ ທ່ານຜູ້ຊົມເອີຍ.